ອາວາຕາ ນິຍາມພະລັງໃໝ່ ຍົກລະດັບຄວາມຫຼູຫຼາ. ດຽວມື້ນີ້ແກ້ວຈະພາທຸກຄົນໄປຮູ້ຈັກກັບລົດອາວາຕາ 11 ເນາະ, ໂຕນີ້ກໍຄືລົດອາວາຕາ 11 ນັ້ນເອງ. ສຳລັບອາວາຕາ 11 ເນາະ ສາກໜຶ່ງຄັ້ງຂີ່ໄດ້ເຖິງ 680 ກິໂລແມັດເນາະ. ສຳລັບອາວາຕາ 11 ໂຕນີ້ເລີຍ ໄຟຕາໜ້າເນາະ LED ເນາະ ໃຫ້ຄວາມໂຄ້ງ ມີຄວາມຫຼູຫຼາທັນສະໄໝ, ບອກເລີຍວ່າມີພຽງແຕ່ອາວາຕາ 11 ເທົ່ານັ້ນເນາະ. ໂຕນີ້ກໍຄືເປັນດ້ານໜ້າຂອງລົດອາວາຕາ 11 ເນາະ. ນອກຈາກສາກໜຶ່ງຄັ້ງແລ່ນໄດ້ໄກເຖິງ 680 ກິໂລແມັດແລ້ວ, ສຳລັບ capacity ຫຼືວ່າແບັດເຕີຣີຂອງລົດອາວາຕາຄັນນີ້ເນາະ, ຄວາມຈຸແບັດທີ່ວ່າຮອງຮັບການສາກໄວແມ່ນ 116 ກິໂລວັດເນາະ. ແລະ ສຳລັບອາວາຕາ 11 ຄັນນີ້ເນາະ ບອກເລີຍວ່າຄຸ້ມສຸດຄຸ້ມ, ເພາະວ່າຫຍັງ? ໂຕນີ້ໃຫ້ມານັ້ນກໍຄືລໍ້ແມັກເນາະ ຫຼືວ່າຂອບຢາງເນາະ 265/40 R22 ເນາະ. ໂຕນີ້ລໍ້ແມັກມີຄວາມເປັນເອກະລັກ ມີຄວາມເທ່ເນາະ ມີຄວາມເທ່. ບອກເລີຍວ່າຕອບໂຈດການໃຊ້ງານ ເໝາະສົມກັບຄົນລຸ້ນໃໝ່ເນາະ. ບອກເລີຍສີດຳດຸໆແບບນີ້ເນາະ. ອາວາຕາບອກເລີຍວ່າເທັກໂນໂລຢີທີ່ທັນສະໄໝ, ກ້ອງ 360 ອົງສາ, ເຊັນເຊີໃຫ້ມາເຖິງ ລອບຄັນເນາະ ກໍຄືດ້ານໜ້າ ເຊັນເຊີ ເບິ່ງເລີຍ ເຊັນເຊີເນາະ. ບອກເລີຍວ່າອາວາຕາ 11 ເນາະ ຄຸ້ມກວ່ານີ້ບໍ່ມີອີກແລ້ວ. ດຽວພາທຸກຄົນເຂົ້າໄປເບິ່ງຂ້າງໃນນຳກັນເນາະ. ສຳລັບກະແຈກໍເປັນແບບຄີກາດເນາະ, ປະຕູກໍຄືເວລາເຮົາເປີດເນາະ ປະຕູຈະໄຂເອງອັດຕະໂນມັດເນາະ. ຂ້າງໃນກໍຄືໃຫ້ຄວາມຫຼູຫຼາທັນສະໄໝເນາະ, ລຳໂພງເມຣິດຽນກໍຄືໃຫ້ມາຮອບຄັນເລີຍເນາະ. ສຳລັບພວງມາໄລເນາະ ຄອນໂຊນດ້ານໜ້າຄືບອກເລີຍວ່າໃຫ້ຄວາມຫຼູຫຼາທັນສະໄໝ, ນັ່ງແລ້ວຮູ້ສຶກວ່ານັ່ງລົດຫຼູເນາະ. ໂຕນີ້ເນາະ ໂຕນີ້ເປັນລຳໂພງເນາະ, ອັນນີ້ຈະເປັນຈໍ ຈໍກໍຈະມີຈໍກາງເນາະ 15.6 ນິ້ວ, ຈໍຂອງຄົນຂັບເນາະ, ຈໍຂ້າງຄົນຂັບ ແລະ ນີ້ຄືຈໍກາງທຸກຄົນ. ສາມາດສາກແບັດເຕີຣີໄດ້ເຖິງ 50 ກິໂລວັດເນາະ. ໂຕນີ້ກໍຄືກວ້າງຂວາງເນາະ, ທີ່ສຳຄັນຄືເບາະແມ່ນສາມາດນວດໄດ້ເຖິງສີ່ເບາະດ້ວຍກັນເນາະ. ແລະ ຈະບອກເລີຍວ່າສຳລັບເບາະຂອງອາວາຕາແມ່ນເບາະໜັງແທ້ນາປ້າ. ເຂົ້າມາເບິ່ງທາງໃນທຸກຄົນເນາະ. ແລະ ສຳລັບດ້ານໃນຂອງອາວາຕາ 11 ເບິ່ງເລີຍທຸກຄົນ, ອັນນີ້ກໍຄືເປັນແວ່ນເນາະ. ແວ່ນມີໃຫ້ຂ້າງຄົນຂັບກໍມີແວ່ນໃຫ້ເນາະ. ແລະ ສຳລັບຄົນຂັບໄດ້ມີແວ່ນ ມີແວ່ນທຸກຄົນ, ແວ່ນແບບແຈ້ງ ແວ່ນໂຄດງາມເລີຍທຸກຄົນ. ແລະ ທີ່ສຳຄັນໂຕນີ້ເນາະ ແວ່ນຫຼັງກໍຄືເປັນດິຈິຕອລເນາະ, ພວງມາໄລໃຫ້ຄວາມແບບຟີລແບບລັກຊູຣີເນາະ ພຣີມຽມ. ບອກເລີຍວ່າເບາະເນາະເປັນສີແດງ ໃຫ້ຄວາມແບບຫຼູຫຼາເນາະ. ແລະ ທີ່ສຳຄັນເບາະຂອງອາວາຕາ 11 ຄືສາມາດລະບາຍຄວາມເຢັນໄດ້. ວ້າວ ອັນນີ້ຄືເບາະຫຼັງ ຫຼືວ່າເບາະຜູ້ໂດຍສານທາງດ້ານຫຼັງ ໃຫ້ຄວາມເປັນ VIP ເນາະ ລັກຊູຣີເລີຍເນາະ ແລະ ສາມາດມີປຸ່ມຄວບຄຸມຢູ່ນີ້ເນາະ, ສາມາດປັບໂໝດລະບາຍອາກາດ ລະບາຍຄວາມເຢັນໄດ້ ແລ້ວກໍປັບເບາະນວດຢູ່ນີ້ກໍໄດ້ເນາະ. ຮູ້ສຶກວ່າເປັນແບບ VIP ເລີຍເນາະ. ເບາະສາມາດປັບລະດັບໄດ້ທຸກຄົນ. ປົກກະຕິຄືແບບເບາະຫຼັງຈະປັບບໍ່ໄດ້, ແຕ່ສຳລັບອາວາຕາ 11 ຄືເບາະຫຼັງແມ່ນສາມາດປັບເອນແບບນີ້ໄດ້ເນາະ. ອັນນີ້ຄືລຸ້ນລອງແລງ ຫຼືວ່າລຸ້ນທັອບຂອງອາວາຕາ 11 ເນາະ. ໂຕນີ້ກໍຄືໃຫ້ຄວາມຫຼູຫຼາ. ໂຕນີ້ກໍຈະເປັນຊ່ອງແອເນາະ. ໂອ້ ແອເຢັນດີທຸກຄົນ ແອເຢັນດີເນາະ. ແລະ ສຳລັບປະຕູທ້າຍກໍຈະເປັນແບບລະບົບໄຟຟ້າທຸກຄົນ, ສາມາດກົດໄດ້ທີ່ນິ້ວມືເທົ່ານັ້ນ ຫຼື ສາມາດເປີດປະຕູທ້າຍໄຟຟ້າຢູ່ທີ່ໜ້າຈໍຄວບຄຸມກໍໄດ້ເນາະ. ໃຫ້ຄວາມແບບອາວາຕາ 11 ເນາະ ຫຼືວ່າອາວາຕາ 11 ຕາໄຟ LED ເນາະ. ບອກເລີຍວ່າລ້ຳກວ່ານີ້ ຄຸ້ມກວ່ານີ້ບໍ່ມີອີກແລ້ວ. ທີ່ສຳຄັນເວລາເຮົາໃສ່ໂໝດສະປອດກໍຈະມີສະປອຍເລີເນາະ ທີ່ຂຶ້ນມາແບບລົດແຂ່ງຢູ່ໃນສະໜາມເລີຍ. ບອກເລີຍວ່າສີນີ້ເນາະ ໃຫ້ຄວາມເຂັ້ມດຸດັນເນາະ, ຜູ້ຊາຍຂັບກະເທ່ ຜູ້ຍິງຂັບກະເກເນາະ. ບອກເລີຍວ່າຄຸນຍິງຄຸນນາຍ ຫຼືວ່າມາດາມທັງຫຼາຍເນາະ ບໍ່ຄວນພາດເລີຍວ່ານັກທຸລະກິດເນາະ ເຂັ້ມໆ ຜູ້ຊາຍທີ່ມັກແບບດຸດັນແບບນີ້ບໍ່ຄວນພາດເລີຍເນາະ. ອາວາຕາ 11 ຄຸ້ມຄ່າແກ່ການໃຊ້ງານເນາະ, ຄຸ້ມຄ່າແກ່ການຊື້ມາຂີ່ຢູ່ໃນເມືອງເນາະ. ແລະ ທີ່ສຳຄັນລົດຂອງພວກເຮົາເປັນລົດຊົງສູງ ເໝາະກັບສະພາບຖະໜົນຢູ່ທີ່ບ້ານເຮົານັ້ນເອງເນາະ. ສຳລັບຜູ້ໃດທີ່ຢາກຈັບຈອງ ຢາກເປັນເຈົ້າຂອງເນາະ ພາດບໍ່ໄດ້ລະ. ສຳລັບອາວາຕາ 11 ພວກເຮົາມີລາຄາສຸດພິເສດ ແລະ ໂປຣໂມຊັນສຸດພິເສດເນາະ. ຜູ້ໃດທີ່ວ່າຈອງລົດໃນສະເພາະເດືອນນີ້ເທົ່ານັ້ນເນາະ ແຖມຟຣີໄປເລີຍ ບັດສາກລົດບລູດອດມູນຄ່າ 2,500,000 ກີບເນາະ. ຮີບຮ້ອນໃຈເດີ ໂປຣໂມຊັນນີ້ມີຈຳນວນຈຳກັດເນາະ ແລະ ລົດຂອງພວກເຮົາກໍມີຈຳນວນຈຳກັດເນາະ. ລັອດນີ້ຄືບອກເລີຍ ຜູ້ໃດໄດ້ຄືເປັນຄົນທຳອິດໃນ ສປປ ລາວ ທີ່ໄດ້ນັ່ງອາວາຕ້າ 11 ເວີຊັນໃໝ່.